ດຕິດລົບໄປແລ້ວ 10 ປາຍລ້ານ ຫຼືວ່າ 500 ຫຼຽນ, ເຮົາຊິແກ້ໄຂຈັ່ງໃດໃຫ້ພອດຂອງເຮົາກັບມາບວກ? ສຳລັບຕົວນີ້ທຸກຄົນ, ຂ້ອຍເອງກະເອີ້ນໄດ້ວ່າເຄີຍເຈີສະຖານະການແບບນີ້ມາຄືກັນ ແລະ ສຳລັບວິທີແກ້ເນາະ ມັນກະມີຫຼາຍວິທີ. ແຕ່ຫຼັກໆແລ້ວເນາະ ວິທີໃດທີ່ເປັນການຫຼຸດຜ່ອນຄວາມສ່ຽງທີ່ສຸດ, ຂ້ອຍແນະນຳໃຫ້ທຸກຄົນເຮັດວິທີນັ້ນ. ຖ້າທຸກຄົນຢາກຮູ້ວິທີແກ້, ລອງຟັງຄລິບນີ້ໃຫ້ຈົບ ແລະ ລອງເອົາໄປປັບໃຊ້ເບິ່ງ. ແນ່ນອນ ມັນໜີບໍ່ພົ້ນຢູ່ແລ້ວວ່າເລື່ອງການທີ່ເຮົາເຂົ້າມາລົງທຶນ, ເຮົາເປັນມືໃໝ່, ເຮົາເປັນຄົນທີ່ວ່າຫາກະເລີ່ມຕົ້ນສຶກສາວ່າຊັ້ນຊະ, ການທີ່ເຮົາຜິດພາດແດ່ ຂາດທຶນຕິດລົບແດ່ ມັນເປັນເລື່ອງທຳມະດາເດີທຸກຄົນເດີ. ທຸກຄົນລອງໄປຟັງປະຫວັດເນາະ ຂອງຄົນທີ່ປະສົບຄວາມສຳເລັດ ບໍ່ວ່າທາງດ້ານໃດກໍແລ້ວແຕ່ເດີທຸກຄົນເດີ, ກ່ອນທີ່ເຂົາເຈົ້າຈະໄປເຖິງຂັ້ນນັ້ນໄດ້ ເຂົາກໍເຄີຍຜິດພາດ ລົ້ມລຸກຄຸກຄານ, ເຄີຍຕິດລົບຄືກັນເນາະ. ຄັນວ່າເປັນນັກລົງທຶນ ນັກເທຣດແບບລະດັບໂລກເນາະ, ຂ້ອຍເອງກໍມັກເບິ່ງເດ້. ການທີ່ໄປເບິ່ງປະຫວັດທີ່ເຂົາເຈົ້າຕິດລົບ, ເຮົາໄປລອງຟັງເບິ່ງ ເຂົາເຈົ້າຄິດຈັ່ງໃດເນາະ ຈຶ່ງບໍ່ຍອມແພ້ກັບມັນ, ທັງທີ່ການຕິດລົບຂາດທຶນນະ ມັນໂຄດທີ່ຈະບັ່ນທອນຈິດໃຈເຮົາເລີຍ, ທັງຮູ້ສຶກທໍ້ ຮູ້ສຶກເມື່ອຍ ຮູ້ສຶກຜິດຫວັງຫຼາຍໆຢ່າງເນາະ, ເຟວໄປເບິດ. ຂ້ອຍກໍເລີຍໄດ້ ເອີ້ນໄດ້ວ່າ ປະສົບການຂອງຫຼາຍໆຄົນເນາະ ທີ່ເປັນແຮງບັນດານໃຈເນາະ, ໃນເມື່ອໄດ້ໄປຟັງນຳເຂົາເຈົ້າແລ້ວ ໂອ້ ຮູ້ສຶກວ່າໂອເຄເນາະ, ກະມີຫຼາຍເລີຍທຸກຄົນ. ແລະ ສຳລັບຄລິບນີ້ທຸກຄົນ, ຄັນວ່າທຸກຄົນຕິດລົບເນາະ, ບໍ່ສະເພາະແຕ່ຈຳນວນ 500 ຫຼຽນ ຫຼືວ່າ 200 300 100 1000 2000 ກໍແລ້ວແຕ່, ແຕ່ບັນຫາເຮົາຊິເຮັດຈັ່ງໃດ ເຮົາຊິໃຫ້ຕົ້ນທຶນເນາະ ຫຼືວ່າເງິນທີ່ເຮົາລົງທຶນໄປຫັ້ນ ໃຫ້ມັນກັບມາບວກ. ອັນດັບທີໜຶ່ງເດີທຸກຄົນເດີ, ຄັນວ່າຕົວຢ່າງເນາະ ທຸກຄົນຕິດລົບໄປມື້ນີ້ ຫາກະຕິດລົບໄປໝາດໆເລີຍ, ຕ້ອງພັກເດີ, ຢ່າຟ້າວທີ່ຈະເທຣດຕໍ່, ຕ້ອງມີຂີດຈຳກັດໃຫ້ຕົນເອງ. ບໍ່ໝາຍຄວາມວ່າເຮົາຊິລົບຈົນເບິດພອດ, ລົບຈົນເງິນຢູ່ໃນບັນຊີຈົນບໍ່ມີຊື້ເຂົ້າກິນ ຈັ່ງພັກໄດ້, ອັນນີ້ຫ້າມເຮັດເດັດຂາດ. ຄືຄັນວ່າເຮົາຕິດລົບປຶບເນາະ, ພັກກ່ອນ, ເຮັດຈັ່ງໃດກໍໄດ້ເນາະ ໃຫ້ເຮົາອອກໄປບ່ອນອື່ນ, ສະຫງົບຈິດໃຈຂອງຕົນເອງ. ເຮົາຕິດລົບໄປແລ້ວເນາະ, ຕ້ອງໄດ້ພັກ, ຄັນວ່າຊິປັບຝືນໄປຕໍ່ ມີໂອກາດທີ່ຈະແຮງຕິດລົບຕື່ມແຫຼະ. ຄືເຮົາຕິດລົບມື້ນີ້ ຢາກໄດ້ມື້ອື່ນແກ້ພາຍໃນມື້ດຽວນີ້ ອັນຕະລາຍເນາະ. ຫຼັກໆເຮົາຕ້ອງອາໄສໄລຍະເວລາ, ອາດຈະແບ່ງອອກເປັນເດືອນໜຶ່ງຊະ. ເດືອນໜຶ່ງນີ້ມີໂອກາດແກ້ໄດ້, ຍົກຕົວຢ່າງວ່າ 500 ຫຼຽນເນາະ. ເດືອນໜຶ່ງ ຖ້າສົມມຸດວ່າທຸກຄົນເນາະ ເທຣດເກັບເອົາ, ເຮົາກະເອົາ 500 ນີ້ມາຫານໃຫ້ 30 ຈະຖືກຢູ່ປະມານ 16 ຈຸດປາຍໆ. ຢ່າງວ່າມື້ນີ້ເຮົາເກັບ 16 ໄດ້ ເຮົາກະພັກ, ມື້ນີ້ເກັບ 16 ໄດ້ ພັກໆໆ ເຮັດແບບນີ້ ມີໂອກາດເນາະ, ເອີ້ນວ່າເປັນການຫຼຸດຜ່ອນຄວາມສ່ຽງລົງມາເດີທຸກຄົນເດີ. ຕົວທີໜຶ່ງ ໃຫ້ເຮົາພັກກ່ອນ, ບໍ່ຟ້າວເທຣດຕໍ່, ບໍ່ຟ້າວທີ່ຈະແກ້ແຄ້ນແບບເລັ່ງດ່ວນເນາະ, ເອົາໃຫ້ມັນໃຈເຢັນໆ ໃຈເຢັນໆກ່ອນ, ເຮົາກັບມາຕັ້ງສະຕິກ່ອນເນາະ. ຄົນເຮົາມັນຕ້ອງອາໄສໄລຍະເວລາໃນການຕັ້ງສະຕິໃຫ້ກັບຕົນເອງແດ່ເນາະ. ສອງມາ ເຮົາຕ້ອງກັບມາວາງແຜນໃໝ່, ວາງແຜນໃໝ່ເບິດເນາະ, ບໍ່ເຮັດແບບເກົ່າ, ຫາສາເຫດທີ່ຕິດລົບ, ເຮົາຕ້ອງຫາວິທີແກ້, ແກ້ແບບໃດ? ຫຼັກໆເນາະ ຕ້ອງຫຼຸດຜ່ອນຄວາມສ່ຽງລົງມາ. ຄືຕົວຢ່າງເນາະ ເຮົາຕິດລົບໄປນີ້ຍ້ອນວ່າເຮົາຢາກໄດ້ຫຼາຍ, ເຮົາຢາກໄດ້ຫຼາຍ. ຈາກຕົ້ນທຶນ 50 ຫຼຽນ ຢາກໄດ້ຈັກ 100, ຈາກ 100 ຂຶ້ນໄປຢາກໄດ້ 200, ຈາກ 200 ຢາກໄດ້ 300 400 ຂຶ້ນໄປ. ອັນນີ້ຄືສາເຫດທີ່ເຮັດໃຫ້ເຮົາຕິດລົບ, ເຮົາກໍຫຍັບລົງມາໄດ້ໄໝ? ເອົາໃຫ້ມັນນ້ອຍໆກ່ອນ, ແຕ່ວ່າເອົາໃຫ້ມັນແບບໝັ້ນຄົງເນາະ. ຂ້ອຍເອງປັດຈຸບັນເປັນຫຍັງຄືຫຼຸດຜ່ອນ ເອົາກຳໄລ 5% 10% ຂອງຕົ້ນທຶນ, ກໍຍ້ອນວ່າມື້ໃດທີ່ຂ້ອຍຢາກໄດ້ຫຼາຍແລ້ວມັນບໍ່ໄດ້, ມັນຢາກໄດ້ອີກ ແລະ ມື້ໜ້າກໍຢາກໄດ້ອີກ. ນິໄສຂອງຄົນເຮົາມັນຈະເປັນແບບນັ້ນ. ຖ້າມື້ນີ້ຕິດລົບ ມື້ໜ້າເນາະ ເຮົາກໍຕ້ອງຫາວິທີແກ້ໃຫ້ໄດ້ເນາະ. ຄັນວ່າເຮົາຢາກໄດ້ຫຼາຍ ຢາກໄດ້ຫຼາຍ ຢາກໄດ້ຫຼາຍໄປທຸກມື້, ມື້ນີ້ໄດ້ໜ້ອຍເຮົາບໍ່ພໍໃຈ, ເຮົາຢາກໄດ້ຫຼາຍອີກ, ກໍເລີຍຂາດທຶນຕິດລົບໄປເນາະ. ເພາະວ່າຫຍັງ? ຂ້ອຍກໍເຊື່ອວ່າຄົນທີ່ເຂົ້າມາໃນວົງການນີ້ເນາະ, ເຂົ້າມາເລື່ອງການເທຣດ ການລົງທຶນເນາະ, ໂລກຂອງການເງິນ, ເອີ້ນໄດ້ວ່າເປັນຄົນທີ່ແມ່ນຢາກເຂົ້າມາຫາເງິນ, ແຕ່ຫຼັກໆ ຕອນທີ່ທຸກຄົນໄດ້ເງິນແລ້ວທຸກຄົນບໍ່ເອົາ ມີກຳໄລແລ້ວຕ້ອງມີຂີດຈຳກັດ. ອັນນີ້ເທຣດໄປເລື້ອຍໆເນາະ ທີມງານຂ້ອຍກໍຫຼາຍຄົນລະທີ່ເປັນແບບນີ້ເນາະ ຂ້ອຍກໍພະຍາຍາມແນະນຳເນາະ ພະຍາຍາມບອກຢູ່ວ່າ ໄດ້ກຳໄລລະພັກເດີ ຖອນເດີ ໄດ້ຕາມເປົ້າຫຍັງຕ່າງໆ ໃຫ້ພັກ ຢ່າໂລບຫຼາຍເນາະ ຢ່າໂລບຫຼາຍ. ເອົາຄຳນີ້ງ່າຍໆ ຝັງໃຫ້ຂຶ້ນໃຈເລີຍ ຢ່າໂລບຫຼາຍ. ຄົນທີ່ໂລບຄືຄົນທີ່ມີໂອກາດທີ່ຈະລົ້ມເຫຼວເນາະ ໃນວົງການນີ້ເຊື່ອໂລດເນາະ ໃນອາຊີບນີ້ລົ້ມເຫຼວເນາະ. ການເປັນເທຣດເດີທຸກຄົນເນາະ ມັນບໍ່ໄດ້ຕໍ່ສູ້ພຽງແຕ່ກັບຕະຫຼາດຢ່າງດຽວເນາະ ມັນຕໍ່ສູ້ກັບໃຈຂອງຕົນເອງ ມັນຕ້ອງເປັນຄົນທີ່ຝືນຕົວເອງພໍສົມຄວນເນາະ. ນັ້ນແຫຼະ ຄົນທີ່ຢູ່ລອດໃນວົງການນີ້ມີໜ້ອຍຫຼາຍເດີທຸກຄົນເດີ. ຂ້ອຍບໍ່ໄດ້ອວຍວ່າການເທຣດມັນດີຈັ່ງຊັ້ນຈັ່ງຊີ້ເນາະ ມັນມີໄດ້ມີເສຍ ແລະຄົນທີ່ເສຍມັນມີຫຼາຍກວ່າອີກ. ອັນນີ້ຄືຄວາມເປັນຈິງເນາະ. ຕອນທີ່ຂ້ອຍເທຣດໄດ້ ຂ້ອຍເອົາລົງໃຫ້ທຸກຄົນເຫັນໂລດເນາະ ວ່າໄດ້ຍ້ອນຫຍັງ ເສຍຍ້ອນຫຍັງ ຂ້ອຍເອົາລົງໃຫ້ທຸກຄົນເບິ່ງເນາະ. ທຸກຄົນໄປເບິ່ງຢູ່ຊ່ອງແອັບແດງຂ້ອຍໄດ້ ຄລິບສັ້ນຄລິບຍາວຂ້ອຍເອົາລົງໄປໄດ້ເບິດເນາະ. ຕົວນີ້ສຳຄັນທຸກຄົນເນາະ. ຖ້າงั้ນເດີ ເຮົາຕ້ອງສຶກສາຫາຄວາມຮູ້ດີໆ ລົງທຶນໃນສິ່ງທີ່ເຮົາມີຄວາມຮູ້ ບໍລິຫານຄວາມສ່ຽງດີໆ ຈັດການເງິນໃຫ້ໄດ້ເນາະ. ແລະວິທີແກ້ພອດນີ້ເອົາງ່າຍໆທຸກຄົນເນາະ ຄັນທຸກຄົນເຮັດໄດ້ນະ ມັນບໍ່ໄດ້ມີອີ່ຫຍັງຍາກເນາະ. ຂໍພຽງແຕ່ເຮົາຫຼຸດເປົ້າໝາຍຂອງເຮົາລົງມາເນາະ ເຮົາຫາສາເຫດໂຕທີ່ເຮົາຕິດລົບໃຫ້ໄດ້ເນາະ ເພາະວ່າແຕ່ລະຄົນເນາະ ເພາະວ່າແຕ່ລະຄົນກໍຕິດລົບແຕກຕ່າງກັນໄປເນາະ. ບາງຄົນກໍຝາກເຂົ້າໜ້ອຍ ແຕ່ວ່າຕິດລົບສະສົມມາ ບາງຄົນກໍຕິດລົບພາຍໃນມື້ໜຶ່ງສອງມື້ ມັນກໍມີເນາະ ສາເຫດທີ່ວ່າແຕກຕ່າງກັນ ເຮົາຫາວິທີແກ້ເນາະທຸກຄົນເນາະ. ສຳລັບຂ້ອຍເອງທີ່ຜ່ານມາເນາະ ທີ່ເຄີຍຕິດລົບມາເນາະ ຂ້ອຍກໍພັກເນາະ ກັບມາທົບທວນ ໄປຝຶກຝົນ ໄປສຶກສາ ຫາເທັກນິກໃໝ່ໆ ເທັກນິກທີ່ມັນໄດ້ຜົນກວ່ານີ້ ເທັກນິກທີ່ມັນມີອັດຕາການຊະນະສູງກວ່ານີ້ ແລະຊິບໍ່ເຮັດຜິດພາດຄືເກົ່າ. ຕົວໃດທີ່ຜິດພາດ ຄ່ອຍໂນດ ຄ່ອຍເກັບກຳໄວ້. ເຖິງວ່າມື້ນີ້ຕິດລົບ ກໍໃຫ້ມັນລົບຢູ່ໃນແຜນ. ມັນຫຼີກລ່ຽງບໍ່ໄດ້ ຄັນວ່າເຮົາເທຣດທຸກມື້ລະ ບໍ່ມື້ໃດກໍມື້ໜຶ່ງເຮົາຈະຕິດລົບ. ແຕ່ມື້ທີ່ເຮົາຕິດລົບ ເຮົາຕ້ອງຕັ້ງສະຕິໃຫ້ໄດ້. ຢ່າໃຫ້ມັນ ເອີ້ນໄດ້ວ່າທຳລາຍທຸກຢ່າງທີ່ເຮົາໄດ້ສ້າງມາຫຼາຍໆມື້ເນາະ. ບາງຄົນເທຣດມີກຳໄລມາຫຼາຍມື້ ພອດໄປແຕກໃນມື້ດຽວກໍມີເນາະ. ທຸກກ້າວຢືນຢູ່ບົນຄວາມສ່ຽງທຸກຄົນ ເວົ້າເລື່ອງການເທຣດການລົງທຶນເນາະ. ໃຜທີ່ຢາກສຶກສາທາງດ້ານນີ້ ຂ້ອຍແນະນຳເດີເນາະ. ປັດຈຸບັນນີ້ອາຍຸບໍ່ຮອດ 18 ປີ ຂ້ອຍບໍ່ແນະນຳໃຫ້ເຂົ້າມາວົງການນີ້ເລີຍເນາະ. ຂ້ອຍໃຫ້ຜູ້ທີ່ມີອາຍຸ 18 19 ປີຫາເງິນໄດ້ເນາະ. ເປັນຄົນທີ່ຕົວເອງເນາະ ເໝາະກັບວົງການນີ້ແທ້ບໍ່ເນາະ ມີເງິນເຢັນບໍ່ ເອົາມາເທຣດ ເອົາມາລົງທຶນເນາະ. ຖ້າບໍ່ມີເງິນເຢັນ ຢ່າເຂົ້າມາເທຣດ. ຕົວນີ້ສຳຄັນ. ຖ້າເຈົ້າເປັນຄົນຂີ້ຄ້ານ ເຈົ້າຢ່າເຂົ້າມາເທຣດເນາະ. ຕ້ອງອາໄສຄວາມພະຍາຍາມ ຄວາມອົດທົນໃນການສຶກສາຫາຄວາມຮູ້ ຫັກຫ້າມໃຈຕົນເອງ ຄວບຄຸມອາລົມຂອງຕົນເອງເນາະ. ຕ້ອງເປັນຄົນທີ່ມີຄວາມອົດທົນພໍສົມຄວນເນາະ. ໂອເຄ ຖ້າงั้ນທຸກຄົນເນາະ ສຳລັບຄລິບນີ້ຝາກໃຫ້ເລີຍ ຖ້າຕິດລົບ ຫາສາເຫດໃຫ້ມັນໄດ້. ຄັນທຸກຄົນຮູ້ສາເຫດ ແກ້ໃຫ້ມັນໄດ້ ແລ້ວກໍຄ່ອຍເກັບເນາະ ປະຕິບັດຕາມແຜນ ມີວິໄນກັບຕົວເອງຂັ້ນສຸດ. ລອງເບິ່ງເນາະ ຢ່າເຫັນວ່າກຳໄລໜ້ອຍໃນມື້ນີ້ນະ ເອົາໄປປຽບທຽບກັບຜູ້ທີ່ເຂົາເຈົ້າໄດ້ຫຼາຍ ໄດ້ ໂອ້ ເປັນພັນສອງພັນ ຢ່າເຮັດເນາະ. ຂ້ອຍນີ້ບໍ່ໄດ້ຄິດວ່າຄົນອື່ນໄດ້ຫຼາຍແລ້ວຊິອິດສາອີ່ຫຍັງບໍ່ເນາະ. ໃຫ້ເຂົາເຈົ້າໄດ້ຫຼາຍໂລດ ຂ້ອຍໄດ້ໜ້ອຍມື້ນີ້ ແຕ່ຜົນລັບໄລຍະຍາວມາວັດກັນວ່າໃຜຊິຢູ່ລອດ ໃຜຊິກຳໄລແບບໝັ້ນຄົງ ແລ້ວກະເຕີບໂຕ. ໂຕນີ້ເນາະ ຄືເປົ້າໝາຍທີ່ຂ້ອຍໂຟກັສໃນປັດຈຸບັນ. ຂ້ອຍບໍ່ໄດ້ເອົາໄປປຽບທຽບກັບຄົນອື່ນ. ເຮົາໄດ້ໜ້ອຍ ແຕ່ວ່າມັນຄືເປົ້າໝາຍ ມັນຄືແຜນຂອງເຮົາ. ເຮົາວາງແຜນມາດີລະສຳລັບໂຕເຮົາ. ໂອເຄທຸກຄົນເນາະ ສຳລັບຄລິບນີ້ຫວັງວ່າຈະເປັນປະໂຫຍດໃຫ້ກັບທຸກຄົນທີ່ໄດ້ຮັບຟັງຈົນຈົບເນາະ. ທຸກຄົນມີບັນຫາຕົວໃດ ກໍລອງຄອມເມັນມາເບິ່ງທຸກຄົນເນາະ. ຂ້ອຍຍິນດີແຊແບ່ງປັນຄວາມຮູ້ໃຫ້ເນາະ. ສຳລັບຂ້ອຍເອງທີ່ພັດທະນາທີມເນາະ ແບ່ງປັນຄວາມຮູ້ໃຫ້ກັບຄົນທີ່ເທຣດ ຄົນທີ່ລົງທຶນຢູ່ປັດຈຸບັນເນາະ. ໃຜທີ່ຢາກສຶກສາຮຽນຮູ້ຫຍັງ ປຶກສາຂ້ອຍໄດ້ ຍິນດີໃຫ້ຄຳແນະນຳເນາະ. ທີ່ການຝາກຖອນອີ່ຫຍັງຕ່າງໆ ທີ່ການສະໝັກອີ່ຫຍັງຕ່າງໆ ຂ້ອຍໃຫ້ຄວາມຮູ້ໄດ້. ແຕ່ຂ້ອຍບໍ່ໄດ້ໝາຍຄວາມວ່າຊິພາທຸກຄົນຫາເງິນ ພາທຸກຄົນລວຍ ບໍ່ແມ່ນເນາະ. ວົງການນີ້ມັນບໍ່ໄດ້ຊ່ວຍຮູ້ວ່າເຮົາເຂົ້າມາເຮົາຈະລວຍຈາກມັນ ບໍ່ແມ່ນເນາະ. ທຸກໆການລົງທຶນມີຄວາມສ່ຽງອີ່ຫຼີທຸກຄົນເນາະ. ຂ້ອຍກະເອີ້ນໄດ້ວ່າເຈັບໂຕລະເນາະ ກໍເລີຍເອົາຄວາມຮູ້ ເອົາປະສົບການທີ່ຕົວເອງມີມາແຊມາແບ່ງປັນໃຫ້ເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ ຂອບໃຈທຸກຄົນທີ່ໄດ້ຮັບຊົມຫຼາຍໆເນາະ ແລ້ວກໍຢ່າລືມກົດໄລ ກົດແຊ ກົດຕິດຕາມເນາະ ກົດຣີໂພສໃຫ້ແດ່ ເພື່ອທີ່ຈະເປັນແຮງບັນດານໃຈໃຫ້ຂ້ອຍເຮັດຄລິບຕໍ່ໄປ. ໂອເຄ ແລ້ວເຮົາມາເຈີກັນໃໝ່ຄລິບຕໍ່ໄປທຸກຄົນ.